ເຮັດໄຮ່ປູກຫຍັງ? ປູກໝາກເດືອຍ. ປູກໝາກເດືອຍ. ແມ່ນ. ປູກເຂົ້າ. ແລ້ວບໍ່ໄດ້ໄປໂຮງໝໍນະ? ບໍ່ ບໍ່ໄດ້ໄປ ຫຍັງ ສົບຢາ ກິນຢາກິນກ່ອນ. ສົງສານແມ່ບໍ່? ດີຕົນແມ່. ເຮັດວຽກກໍເຮັດໄປຊື່ໆ ມັນກໍເຈັບ. ເອົາ ແມ່ບໍ່ສະບາຍເດ ຄືພໍ່ຄືບໍ່ກັບເບິ່ງແມ່ກ່ອນຊັ້ນ? ຮະ? ໄດ້ ຄືຈັ່ງໃດ? ຂອບໃຈ ຂອບໃຈ. ໂອ້ຍ ເຈົ້າ ຜົວເຈົ້າ. ຄຳນ້ອຍເຮັດຫຍັງ? ເອົາໄມ້ໃຫ້ຄຳນ້ອຍກໍໄດ້ ເອົາໄມ້ໃຫ້ຄຳນ້ອຍ. ໂອ້ ທັກທາຍສະບາຍດີ FC ເດີ. ສະບາຍດີ. ສະບາຍດີນ້ອງຫຼ້າ. ຫຼານນ້ອງຫຼ້າເນາະ ມາ ບໍ່ນຶກວ່າຊິມາຢາມນ້ອງຄຳນ້ອຍດົນແລ້ວແຫຼະ. ແຕ່ມັກລືມຕະຫຼອດ ຖ່າຍນ້ອງຫຼ້າແລ້ວກໍຄ່ຳຫັ້ນນະ. ມື້ນີ້ກໍຄ່ຳຄືກັນ ແຕ່ວ່າມາຢາມຄຳນ້ອຍເບິ່ງໜຶ່ງກ່ອນເນາະ. ຄຳນ້ອຍຊິລ້າງຖ້ວຍບໍ່? ດີ ຫຼຸດທ້ອງແລ້ວ. ພໍ່ແມ່ເດ້? ອັນນີ້ແມ່ນເຮືອນຄຳນ້ອຍ. ແມ່ນ. ຢູ່ນຳກັນຈັກຄົນ? ຫ້າ. ຮະ? ຫ້າຄົນ. ຫ້າຄົນ. ມີໃຜເດ້? ມີນ້ອງ ນ້ອງວັດດາວ ວັດດີ ກັບພໍ່ແມ່. ກໍວ່ານີ້ ພໍ່ ແມ່ ຄຳນ້ອຍ ປາດິ ປາດາວ ແມ່ນບໍ່? ແມ່ນ. ຢູ່ນຳກັນຫ້າຄົນ. ແມ່ນ. ພໍ່ແມ່ເດ້ ຢູ່ເຮືອນບໍ່? ສະບາຍດີກ່ອນ. ອັນນີ້ແມ່ນປາດາວປາດິນີ້ນະ ເອົາຂະໜົມໃຫ້ກິນຕະຫຼອດ. ມານີ້ກ່ອນ ປາດາວ ເອົາຖົງ. ເຮັດຫຍັງ? ຄຳນ້ອຍເຮັດຫຍັງ? ອັນນີ້ແມ່ນຫຼານນ້ອງຫຼ້າ. ແລ້ວບໍ່ໄປໃນຖົງເນາະ. ສະບາຍດີ ສະບາຍດີພີ່ນ້ອງເດີເນາະ. ເຈີກັບບ່າວນຶກກັບນ້ອງຫຼ້າຄືເກົ່າ. ຄຳນ້ອຍເນາະ ມື້ນີ້ກໍຊິມາຢາມຄຳນ້ອຍ ຢູ່ເຮືອນຂອງຄຳນ້ອຍ ຫຼານຂອງເອື້ອຍຂອງນ້ອງຫຼ້າເນາະ. ເອົາໄປຫຍັງ? ເອົາໄປຫຍັງ? ເອົາຟອຍບໍ່ເນາະ? ສະໄລໝົດແລ້ວບໍ່? ຢ້ຽວຖົງ. ຄຳນ້ອຍຈັກປີແລ້ວ? 10. 10 ປີ. ແມ່ນ. ຢູ່ ປ.ຫຍັງ? ປ.5. ປ.5. ແມ່ນ. ຮຽນເກັ່ງຢູ່ບໍ່? ຮຽນເກັ່ງຢູ່ບໍ່? ອ້າວ ຄືເກົາ ເກົາງົວກັນ. ໄດ້ທີ່ຫຍັງ? ເຄີຍໄດ້ທີ່ຫຍັງເກັ່ງທີ່ສຸດ? ເກັ່ງທີ່ສຸດໄດ້ທີ່ຫຍັງ? ໃຫ້ຖົງອີ່ຫຼໍ? ອາຈີ ຂອງຈີ ຂອງ ປ.5 ນະ. ໄດ້ທີ່ຫຍັງ? ເກົາຈ້ວຍກູ. ໂອ້ ໄດ້ຫຼາຍແທ້ ເກົາຈ້ວຍພຸ້ນນະ. ໂອ້ ປາດິ ເອົາປາໄດ້ນະ. ຂີ້ດື້ແທ້. ໄດ້ທີ່ຫຍັງ? ເອົາ ບໍ່ຕອບອ້າຍເທື່ອ. ທີ່ຫຍັງ ທີ່ຫຍັງ? ເວົ້າມາເລີຍ. ທີ່ໂລ. ອີ ອໍ ເປ ເປົາ ຈີ ເຕົ້າ ຊາ ຈີ ຈວກ ເກົາ. ເຖົ້າແລ້ວຂອງຂວັນ. ເຂົ້າໃຈບໍ່? ນ້ອງຮຽນໜັງສືໄດ້ ເຄີຍໄດ້ທີ່ຫຍັງເດ້? ທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ ທີເຈັດ ທີແປດ ທີເກົ້າ ທີ 10. ກູໄດ້ທີ ທີ່ກໍຊັນເຈ. ເອົາພາສາລາວ ພາສາລາວ. ລອງເວົ້າດູ. ທີ່ຫຍັງຂຶ້ນ? ທີເຈັດ. ອໍ ເກັ່ງແລ້ວ ເກັ່ງແລ້ວ ທີເຈັດ. ວິຊາມັກທີ່ສຸດ ວິຊາຫຍັງ? ວິຊາຄະນິດສາດ. ໂອ້ ວິຊາຄະນິດສາດ ເກັ່ງເລກເດີ. ໜຶ່ງບວກໜຶ່ງເປັນຫຍັງ? ສອງ. ສອງບວກສອງ? ສີ່. ສີ່ບວກສີ່? ແປດ. ແປດບວກແປດ? ເກົ້າ. ເອີ ເກົ້າ ເອີ 10 ແລ້ວ 16. ດຽວ ພໍ່ເດ້? ພໍ່ໄປເຮັດວຽກ. ພໍ່ໄປເຮັດວຽກຫຍັງ? ໄປເຮັດຖົ່ວ. ເອີ ໄປຈ້າງເງິນ. ແມ່ນ. ເອີ ໄປເກັບໝາກຖົ່ວ. ແມ່ເດ? ແມ່ຢູ່ເຮືອນ. ແມ່ຢູ່ເຮືອນເຮັດຫຍັງ? ເຈັບ ແມ່ຢູ່ເຮືອນ. ແມ່ເຈັບບໍ່? ແມ່ນ. ແມ່ເຈັບຫຍັງ? ຫຶ? ແມ່ເຈັບຫຍັງ? ບໍ່ຮູ້. ເຈັບທ້ອງ? ແມ່ນ. ອໍ ລ້າງຖ້ວຍກ່ອນຊິເຂົ້າໄປເຮືອນເນາະ. ອັນນີ້ຄຳນ້ອຍຕັກເອງບໍ່ ນ້ຳນີ້ນະ? ແມ່ນ. ຕັກຢູ່ໃສ? ເອົານ້ຳພຸ້ນ. ເອົານ້ຳຫຍັງ? ນ້ຳເວລານີ້? ແມ່ນ. ທຳມະດານີ້? ແມ່ນ. ຄຳນ້ອຍແບກມານະ? ແມ່ນ. ເຕັມນີ້ແບກມານະ? ບໍ່. ບໍ່ແມ່ນ. ຄິດວ່າແບກມາ. ຄິດວ່າແບກມາ ບໍ່ແມ່ນເນາະ? ຕໍ່ສາຍມາແມ່ນບໍ່? ແມ່ນ. ລັກສາຍມາ ສາຍໂຕໂຢເນາະ. ເຮັດຫຍັງກິນມື້ແລງ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ແມ່ນ. ອໍ ຄອບຄົວຄຳນ້ອຍເຮັດໄຮ່ເຮັດສວນຢູ່ບໍ່? ເຮັດ. ເຮັດໄຮ່ປູກຫຍັງ? ປູກໝາກເດືອຍ. ປູກໝາກເດືອຍ. ແມ່ນ. ປູກເຂົ້າບໍ່? ປູກ. ປີນີ້ໄດ້ຈັກເປົາ? ປີນີ້ບໍ່ເຮັດ. ເມື່ອກີ້ວ່າເຮັດ. ເຮັດປີ ເອີ ປີກາຍແມ່ນບໍ່? ແມ່ນ. ອໍ ປີກາຍເຮັດໄຮ່ປູກເຂົ້າ. ປີກາຍໄດ້ເຂົ້າຫຼາຍບໍ່? ບໍ່. ໄດ້ເຂົ້າຈັກເປົາ? ປີກາຍໄດ້ຈັກເປົາ? ປະມານຈັກເປົາ? 10 ເປົາ 20 ເປົາ ຫຶ? ຈັກເປົາ? ຫຶ? 10. 10 ເປົາ. ແມ່ນ. ອໍ ຕັ້ງແຕ່ປີກາຍພຸ້ນນະ. ປີນີ້ບໍ່ໄດ້ເຮັດ ເຮັດແຕ່ສວນໝາກເດືອຍ. ບໍ່ເຮັດ. ຮະ? ປີນີ້ບໍ່ເຮັດຫຍັງເລີຍ? ແມ່ນ ພໍ່ໄປ ພໍ່ໄປຫາເງິນ. ແມ່ນ. ຊື້ກິນເອົາ. ແມ່ນ. ອໍ ພໍຫາເງິນໄດ້ເງິນແລ້ວກໍຊື້ເຂົ້າກິນ. ແມ່ນ. ອໍ ມື້ນີ້ພໍ່ມາບໍ່? ບໍ່. ພໍ່ບໍ່ມາ ພໍ່ນອນພຸ້ນ. ແມ່ນ. ອໍ ຍັງແຕ່ນ້ອງຄຳນ້ອຍ ແມ່ ປ້າເດີ ປ້າດິແມ່ນບໍ່? ແມ່ນ. ອໍ ຕອນນີ້ເຂົ້າຍັງຈັກເປົາ? ເຂົ້າຍັງຈັກເປົາ? ຮະ? ແຕ່ລະໄປໝໍຊ່ວຍຈັບນາ. ເຮີ້ຍ ໄປ. ເຂົ້າເປືອກຍັງຈັກເປົາ? ເຂົ້າ ສີ່ ຍັງສີ່ເປົາ. ແມ່ນ. ເຂົ້າຈ້າວຫຼືເຂົ້າໜຽວ? ເຂົ້າຈ້າວ. ເຂົ້າຈ້າວ. ຄວາມຝັນນ້ອງຢາກໄດ້ຫຍັງ? ຄວາມຝັນນ້ອງຄຳນ້ອຍຢາກໄດ້ຫຍັງ? ຮະ? ຢາກໄດ້ ຄວາມຝັນຢາກໄດ້ຫຍັງຕອນນີ້? ໄດ້ເຊືອກ. ໄດ້ເຊືອກ? ແມ່ນ. ເຊືອກເຮັດຫຍັງ? ຮະ? ເສື້ອ ເສື້ອນຸ່ງ. ເສື້ອນຸ່ງ. ຄວາມຝັນຢາກໄດ້ເສື້ອ. ແມ່ນ. ເສື້ອແນວໃດ? ເສື້ອຄຳຊາຍບໍ່ ຫຼືວ່າເສື້ອຄຳຮັກ? ເສື້ອຫຍັງ? ເສື້ອແນວໃດ? ເສື້ອກິລາ? ເສື້ອ ຫື? ເອົາ ເອົາຄັນຈາກເລີຍຮະ ຄັນຈາກກິລາ. ຫຶ? ເວົ້າພາສາລາວດູ. ເອົາ ເສື້ອແນວໃດ? ເສື້ອກິລາ. ແມ່ນ. ເສື້ອແບບນຸ່ງຢູ່ນີ້ແມ່ນບໍ່? ບໍ່ ເອົາ ບໍ່ແມ່ນ. ເສື້ອກິລາ. ເສື້ອກິລາ. ແມ່ນ. ອັນນີ້ກໍເສື້ອກິລາບໍ່ແມ່ນນະ? ບໍ່. ເບີຫຍັງ? ເອົາເບີຫຍັງ? ເອົາອັນເລກຫຍັງ? ແບບເຂົາຕິດຢູ່ທາງຫຼັງຫັ້ນນະ ທາງໜ້າ ເລກຫຍັງ? ເລກ 1 ເລກ 2 ເລກ 3 ເລກ 4 ເລກ 5 ເລກ 6 ເລກ 7 ເລກທີ 10 ປາຍບໍ່ 20 ປາຍບໍ່? ຮະ? ເອົາເລກ 7 ບໍ່? ໂຣນັລໂດບໍ່? ຮະ? ມັກເລກ 7 ຄືອັນໂຣນັລໂດບໍ່? ຄຣິສຕຽໂນ ໂຣນັລໂດ ເຫັນບໍ່? ນັກເຕະບານເກັ່ງລະດັບໂລກນະ. ຄວາມຝັນຢາກໄດ້ແຕ່ເສື້ອ ຢ່າງອື່ນນີ້ບໍ່ໄດ້ນະ. ຢາກໄດ້ຫຍັງໃດ? ໄດ້ເກີບ. ໄດ້ເກີບເລີຍ. ແມ່ນ. ເກີບຂາດແລ້ວບໍ່? ອັນນີ້ໃສ່ໄປໂຮງຮຽນບໍ່ນີ້? ໄປ. ເອີ ໃສ່ເກີບນີ້ໄປໂຮງຮຽນບໍ່? ໄປ. ໄປ. ແມ່ນ. Go to school. ແລ້ວພໍ່ຄຳນ້ອຍໄປຫາເງິນເຮັດຫຍັງ? ຊື້ຫຍັງ? ຄຳນ້ອຍ ໄປ ຫາເງິນ ເອົາເງິນມາເຮັດຫຍັງ? ເອົາເງິນມາຊື້ເຂົ້າກິນ. ແລ້ວເມື່ອກີ້ນີ້ອ້າຍຖາມວ່າຄວາມຝັນນ້ອງຢາກໄດ້ແຕ່ຢ່າງອື່ນ ເຂົ້າເດບໍ່ຢາກໄດ້ເນາະ? ຢາກ. ຄືຕອນນັ້ນວ່າຫຍັງເກາະ ຄວາມຝັນຢາກກິນເຂົ້າ ມື້ນັ້ນນະ ຄຳນ້ອຍວ່າຄວາມຝັນຢາກກິນເຂົ້າວ່າຊັ້ນ ຄວາມໝາຍຄືຢາກໄດ້ເຂົ້າວ່າຊັ້ນ ໄດ້ເຂົ້າໃຫ້ພໍ່ແມ່ກິນ. ວັນເສົາວັນທິດເຮັດຫຍັງ? ຮະ? ວັນເສົາວັນທິດເຮັດຫຍັງ? ຢູ່. ຢູ່ເຮັດຫຍັງ? ບໍ່ເຮັດວຽກເລີຍ? ເຮັດ. ເຮັດວຽກຫຍັງ? ເຮັດເຂົ້າ. ເຮັດເຂົ້າກິນ. ແມ່ນ. ວັນເສົາວັນທິດເຮັດແຕ່ເຂົ້າກິນເນາະ. ແມ່ນ. ແຕ່ເຊົ້າຮອດແລງແມ່ນບໍ່? ແມ່ນ. ຈັກຮວດ? ບໍ່ແມ່ນຮອດ 10 ຮວດ 20 ຮວດພຸ້ນ. ໄປຫາກິນຢູ່ບໍ່? ບໍ່. ເອົ້າ ມື້ນັ້ນເຫັນລົງໜອງຢູ່ ເຫັນລົງຈັບປາຢູ່ໜອງນີ້ ແມ່ນບໍ່? ແມ່ນ. ໂອ້ ທາງຫຼັງນີ້ ໄມ້ເຮັດເຮືອນບໍ່? ບໍ່. ເຮັດຫຍັງ? ເຮັດ ໄມ້ອັນນີ້ເຮັດຫຍັງ? ເຂົ້າ. ໄມ້ເຂົ້າບໍ່? ແມ່ນ. ອ້າວ ໄມ້ຜູ້ໃດ? ເວລາ ບໍ່ແມ່ນນະ ໄມ້ຜູ້ໃດ? ໄມ້ ໄມ້ຜູ້ນີ້. ໂອ້ ໄມ້ເອື້ອຍນີ້. ລ້າງຖ້ວຍແລ້ວລະບໍ່? ແລ້ວ. ໄປ ໄປເຮືອນບັດນີ້ ເບິ່ງແມ່ເປັນຈັ່ງໃດ. ສະບາຍດີ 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 ສະບາຍດີ. ໂອ້ ແມ່ບໍ່ສະບາຍບໍ່? ໂອ້ ສະບາຍດີເດີ. ໂດຍ ເປັນຫຍັງ? ເຈັບຫຍັງ? ເຈັບທ້ອງ. ໂອ້ ມັນເຈັບແນວໃດ? ເຈັບທ້ອງ ເຈັບມົດລູກບໍ່ ຫຼືວ່າເຈັບທ້ອງລ້າໆ ທຳມະດາ? ຄືວ່າຊິອອກມາ ບໍ່ໃຫ້ຍ່າງໄປບໍ່ໄດ້. ມັນນອນຢູ່ກໍໄດ້ ມັນນອນ ບໍ່ຢືນ ບໍ່ນັ່ງກໍໄດ້. ມັນເຈັບ ມັນເຈັບ ມັນເຈັບແບບໃດ? ເວົ້າຄືນ ເພື່ອມີ FC ເປັນທ່ານໝໍອາດຈະແນະນຳໃຫ້ເຮົາ ເຈັບ ກິນຢາ ກິນຢານີ້. ຕອນນັ້ນເຈັບໄດ້ 4 ປີແລ້ວ ແຕ່ວ່າດຽວນີ້ແລ້ວມັນເຈັບຍາວແລ້ວ ແລ້ວຄືວ່າມັນຕົກຕ່ຳ ແລ້ວຄືວ່າຊິອອກເນາະ ເຮົາຍ່າງໄປກໍບໍ່ ຄືວ່າເຮົາຍ່າງໄປແລ້ວກໍເຈັບ ເຮົານັ່ງກໍເຈັບນະ ເຮົາບໍ່ຢາກເຮັດຫຍັງ. ເຮັດວຽກໜັກໄດ້ບໍ່? ເຮັດວຽກໜັກບໍ່ໄດ້ ໄດ້ 4 ປີນີ້ເຂົາກໍເຮັດວຽກໜັກບໍ່ໄດ້. ບໍ່ ເຄີຍເຮັດວຽກໜັກຢູ່ບໍ່? ເຄີຍ. ແມ່ນມົດລູກຍ້ອນອີ່ຫຍັງຕ່າງໆ ໄປເອົານ້ຳເອົາຕຸກຫຍ້າໄປເອົາໄດ້ ແລ້ວເຮົາກໍເອົາໄປຮັກສາຫຼີກແບບນີ້ ເຮົາກໍໜັກເລີຍ. ອັນນີ້ເຄີຍ ຄັນຍົກໜັກ. ເຈັບ ໄອກໍເຈັບຄືກັນ ນະ. ລາວບໍ່ໄດ້ໄປໂຮງໝໍນະ? ບໍ່ ບໍ່ໄດ້ໄປ ຍັງສັກຢາກິນກ່ອນ. ຢາກິນກ່ອນ. ຢາແບບອັນສັກຢາ. ຄືບໍ່ພາແມ່ໄປໂຮງໝໍ? ບໍ່ມີເງິນ. ບໍ່ມີເງິນ. ນັ່ງນີ້. ຄັນມີເງິນນະພາແມ່ໄປໂຮງໝໍແລ້ວເນາະ ແມ່ນບໍ່? ພໍ່ກຳລັງຊອກເງິນ ພາແມ່ໄປໂຮງໝໍເນາະ. ແມ່ນ. ຮັກແມ່ບໍ່? ຮັກ. ຮັກຫຼາຍບໍ່? ແມ່ບໍ່ສະບາຍ ເປັນຈັ່ງໃດ? ແມ່ບໍ່ສະບາຍ ເປັນຈັ່ງໃດ? ເສົ້າ. ສົງສານແມ່ບໍ່? ດີຕົນແມ່. ນ້ອງສາວສອງຄົນນີ້ບໍ່ຮູ້ຫຍັງເນາະ. ແມ່ນ. ແມ່ບໍ່ສະບາຍກໍບໍ່ຮູ້ຫຍັງແຫຼະ ຫຼິ້ນສະບາຍ. ກຳລັງເປັນເດັກນ້ອຍ ນ້ອຍ. ມື້ແລງນີ້ຊິເຮັດຫຍັງກິນ? ຮູ້ເທື່ອ. ພໍ່ບໍ່ໄດ້ເອົາລົດໄປບໍ່ນີ້? ພໍ່ເອົາ. ຮະ? ລົດນີ້ແຫຼະ ບໍ່ດີບໍ່ລົດ? ດີ. ດີຢູ່. ແມ່ນ. ໃຫ້ຄຳນ້ອຍຂີ່. ຂີ່ບໍ່ໄດ້ນະ. ແລ້ວໃຫ້ຜູ້ໃດຊອກຢາໃຫ້? ຊື້ ຊື້ເອົາ. ແມ່ນ. ຄັນມີເງິນຊື້ຢາຄືບໍ່ໄປໂຮງໝໍເລີຍ? ໃຫ້ທ່ານໝໍກວດ. ຢາພື້ນເມືອງບໍ່ ຫຼືວ່າຢາລວງ? ຮະ? ຢາພື້ນເມືອງຫຼືຢາລວງ? ຢາພື້ນເມືອງບໍ່? ແມ່ນ້ອງລາບໍ່ມີບໍ່? ມີຢູ່. ແມ່ນ ບໍ່ມີເນາະ. ຮະ? ບໍ່ໄປເອໂກຢູ່ໂຮງໝໍກ່ອນ. ເປັນຈັ່ງໃດ? ເຈັບມາດົນແລ້ວແມ່ນບໍ່? ຈັກເດືອນແລ້ວ? ຈັກປີແລ້ວ? ໄດ້ 4 ປີແລ້ວ. ໄດ້ 4 ປີແລ້ວ. ເຈັບມາແລ້ວ ແບບບໍ່ໄດ້ເຕັມເດືອນເນາະ ໄດ້ 10 ປາຍມື້ ກໍລູກມາໄດ້ 10 ປາຍມື້ແລ້ວ ແມ່ນນັ່ງຢູ່ເຮືອນແມ່ເຖົ້າ ຕອນນັ້ນວ່າອ້າຍກໍຍັງນ້ອຍເດ້ ແລ້ວກໍຄິດດູແລ້ວ ຢູ່ນີ້ແຫຼະບໍ່? ຫຼາຍເທົ່ານັ້ນແລ້ວ ໄດ້ຍິນໄມ ເດີ ນັ່ງແຕ່ວ່າ ເຮັດວຽກອີ່ຫຍັງກໍຄືວ່າ ບໍ່ມີຕັງນະ ຕັ້ງໃຫ້ຄຳນ້ອຍ. ມີບາງເທື່ອເຮົາຍ່າງນີ້ຍ່າງບໍ່ຢາກໄດ້ ຄືວ່າມັນເຈັບ ເປັນອັນນັ້ນ ແຕ່ວ່າເຮົາກໍ ຄັນວ່າເຮົາບໍ່ເຮັດແລ້ວເຮົາພັກຜ່ອນແລ້ວກໍຄືວ່າໄຄນິດໜຶ່ງ. ຫຍັບໄປ ຫຍັບໄປ ໄມຢູ່ນຳນ້ອງເນາະ ບໍ່ໄດ້ຍິນສຽງແມ່ເວົ້າ. ນີ້ຄືວ່າເຈັບໜັກເນາະ ຄືວ່າເປັນຫຍັງກໍເຮັດບໍ່ໄດ້ເລີຍ. ເອີ ນີ້ກໍໄດ້ ເອົາໄມປະໄວ້ຫັ້ນກໍໄດ້ ແມ່ ລົມນຳແມ່ເບິ່ງ. ເອີ ປີໜ້າ ເອີ ບໍ່ແມ່ນ ມັນອັກເສບ ມັນເປັນຊ່ວງເປັນຊ່ວງໄວ້ບໍ່? ບໍ່ຮູ້ແຫຼະ ບໍ່ໄດ້ໄປກວດເບິ່ງເລີຍ. ມັນຕ້ອງອັກເສບແຫຼະ ຄັນມັນເຈັບດົນ ມັນອັກເສບ. ເຈັບດົນແລ້ວ ໄດ້ 4 ປີແລ້ວ. ໂອ້ ລູກກໍໄດ້ 4 ປີແລ້ວເດ້. ຕັ້ງແຕ່ 4 ປີຫັ້ນບໍ່ເຄີຍເຈັບ ຫາກໍເຈັບມື້ນີ້ແມ່ນບໍ່? ຕອນນີ້ແມ່ນບໍ່ ຈັ່ງໃດ? ເອີ ຕອນນັ້ນຍັງເຄີຍເຈັບ ແຕ່ວ່າມັນເຈັບໜ້ອຍ ບໍ່ ເຈັບໜ້ອຍ. ອໍ ບໍ່ເຈັບຫຼາຍເທື່ອ. ເອີ ດຽວນີ້ລາວເຈັບຫຼາຍແລ້ວ ດຽວນີ້ນະ. ອໍ ເຮັດວຽກກໍເຮັດໄປຊື່ໆ ມັນກໍເຈັບ. ໂຮງໝໍກໍບໍ່ມີເງິນເນາະ. ພໍໄປຫາເງິນກໍໄດ້ເງິນມາກໍຊື້ເຂົ້າກິນບໍ່? ພໍໄປຫາເງິນໄດ້ຈັກມື້ແລ້ວ? ອີກແລ້ວ ເດືອນໜຶ່ງ. ໄດ້ເດືອນໜຶ່ງແລ້ວ ບໍ່ໄດ້ກັບບ້ານເທື່ອບໍ່? ຕັ້ງແຕ່ແມ່ຍ່າເສຍ ແມ່ຍ່າຫັ້ນໄປ ແລ້ວກໍໄປຮອດມື້ນີ້ບໍ່ໄດ້. 3 ອາທິດກວ່າແລ້ວ. ພໍ່ບໍ່ໄດ້ກັບມາເທື່ອບໍ່ ຫຼືຈັ່ງໃດ? ກໍມາຢູ່ ພໍ່ມາບໍ່? ນັ້ນ ຝາກເງິນມາບໍ່ ຫຼືຈັ່ງໃດ? ນັ້ນຝາກມາ 500,000 ແລ້ວກໍຝາກໃຫ້ອັນນ້ອງພາເຂົາໄປຊື້ຢາຢູ່ນຳພອນຫັ້ນມາໄດ້ ແລ້ວກໍເບິດເນາະ. ຍັງສັ່ງເຂົາ ຍັງຊື້ຢາ ກິນຢາໂຕນີ້ໝົດກ່ອນ ເປັນແນວໃດ. ເອີໆ ໂອ້ ອັກເສບແຫຼະ ມົດລູກອັກເສບຕິ. ໂອ້ ເຮັດວຽກໜັກ. ມື້ນີ້ຄຳນ້ອຍໄປໂຮງຮຽນບໍ່? ເອີ ມື້ນີ້ວັນຫຍັງ? ມື້ນີ້ວັນຫຍັງ? ຮະ? ບໍ່ ມື້ນີ້ວັນຫຍັງ? ວັນຈັນ ວັນຄານ ວັນພຸດ ວັນຫັດ ວັນສຸກ ວັນເສົາ ວັນທິດ ວັນຫຍັງມື້ນີ້ນະ? ວັນຫຍັງ? ວັນອັງຄານແມ່ນບໍ່? ຄືບໍ່ເວົ້າຊັ້ນ? ລືມ ລືມ. ເອົາ ແມ່ບໍ່ສະບາຍເດ ຄືພໍ່ຄືບໍ່ກັບເບິ່ງແມ່ກ່ອນຊັ້ນ? ຮະ ເຮັດຈັ່ງໃດ? ຊ່ວງນີ້ເຂົາຍັງປຸກນາ ລາວບໍ່ທັນມາ ບໍ່ມີຜູ້ຂັບລົດຕາມຄົນໄປນະ ລາວເຂົາບໍ່ໃຫ້ມາ. ໄປ ພໍ່ຄຳນ້ອຍຂັບລົດໃຫ້ເຂົາ. ເຮັດວຽກນຳກິນຊັ້ນນະ ລາວ ອັນ ແບບບໍ່ມີຜູ້ຕາມກຳມະກອນໄປເຮັດວຽກນະ. ໄປແລ້ວນາບໍ່ໃຫ້ມາ. ພໍ່ຄຳນ້ອຍເຮັດເປັນເດືອນບໍ່? ເຮັດເປັນເດືອນ. ອໍ ເດືອນເທົ່າໃດ? ເດືອນ ເຂົາວ່າເດືອນໜຶ່ງ 6 ລ້ານ. ໂອ້ ກິນນຳເຂົາ. ດີແລ້ວ ແຕ່ແມ່ນີ້ກໍບໍ່ສະບາຍ. ເຈັບ ມັນເຈັບແນວໃດເນາະ? ເຄີຍເຈັບແຕ່ທ້ອງທຳມະດານີ້ ຄົນນາວລຸກມັນແຫຼະ ເວລາເຈັບທ້ອງ ເຈັບຈິດໆໆ ບໍ? ຍ່າງກໍບໍ່ໄດ້ ຍ່າງ ຕອນນີ້ຍ່າງບໍ່ໄດ້ນະ ຍ່າງແລ້ວເຈັບເລີຍ ຍ່າງກໍໄດ້ຢູ່ ແຕ່ວ່າມັນເຈັບ ເຈັບເນາະ ບໍ່ຢາກຍ່າງ. ອໍ ນັ່ງກໍນັ່ງບໍ່ຢາກດົນປານໃດ. ອໍ ນັ່ງແລ້ວ ເວລາເຮົາໄອກໍເຈັບແມ່ນບໍ່? ໄອມັນ ໄອກໍເຈັບ ບໍ່ເຫັນແນວໃດກໍເຈັບໝົດນີ້. ແມ່ນເຈັບ ເພາະວ່າເຮົາໄອແລ້ວມັນຈະຄຶ່ງນະ ທ້ອງເຮົານະມັນຄຶ່ງ ເຮົາໄອແລ້ວທ້ອງເຮົາຈະຄຶ່ງ ແລ້ວກໍເຈັບ. ຕອນນີ້ກໍ 5-6 ໂມງ 6 ໂມງຍັງ ຂ້າງນອກນີ້ມັນມືດແລ້ວ ນີ້ເປີດໄຟຢູ່ຊື່ໆນີ້. ອັນນີ້ບ່ອນໃຜນອນນີ້? ເອົາຕຽງຂອງອັນຍ່າວ່າໃຫ້ວ່າອ້າຍນອນ. ເອີ ໃຫ້ຄຳນ້ອຍນອນນີ້ບໍ? ແມ່ນ. ເອີ ພໍ່ແມ່ນອນນີ້. ບໍ່ມີຜ້າເສື່ອບໍ? ຜ້າເສື່ອບໍ່ມີ. ຄຳນ້ອຍເດ? ຄຳນ້ອຍກໍບໍ່ມີ ມີແຕ່ ຄຳນ້ອຍບໍ່ມີຜ້າເສື່ອບໍ? ມີແຕ່ສາດປູ ແລ້ວກໍຫົ່ມຜ້າຊື່ໆ. ບໍ່ໜາວນະ? ໜາວ. ໜາວແທ້ ນອນແຕ່ອັນນີ້ເດ້ ແຂງໆໄວ້ເດ້ ເຈັບຫຼັງ. ມື້ແລງນີ້ຍັງບໍ່ຮູ້ວ່າຊິກິນຫຍັງເທື່ອເນາະ. ກິນເຂົ້າແຊ່ນ້ຳແມ່ນບໍ່? ຄັນບໍ່ມີຫຍັງກິນ ກິນເຂົ້າອາບນ້ຳເນາະ ກິນເຂົ້າໃສ່ນ້ຳ ກັບນ້ຳ. ຂະໜົມໃຫ້ນ້ອງຄຳໜ່ອຍ. ມື້ອື່ນໄປໂຮງຮຽນບໍ່? ຕັ້ງໃຈຮຽນກ່ອນເດີ. ແມ່ບໍ່ສະບາຍເດ້ທຸ ພໍ່ຮູ້ແລ້ວບໍ່? ຮູ້ວ່າແມ່ບໍ່ສະບາຍແລ້ວບໍ່ ຫຼືວ່າຍັງບໍ່ຮູ້ເທື່ອ? ຮູ້ແລ້ວ. ຮູ້ແລ້ວ. ພໍ່ບໍ່ມາເບິ່ງແມ່ວ່າຊັ້ນ. ໂດຍ ປະດິ ຍັງຂະໜົມ FC ຖົງໜຶ່ງ. ເອົາ ປະດິ ຕັ້ງໃຈຮຽນເດີ. ເອົ້າ ໝົດແລ້ວຂະໜົມ ເມື່ອກີ້ກໍກິນໝົດແລ້ວ ຜູ້ສາວຜູ້ບ່າວນ້ອຍຫັ້ນນະ ແຈກໝົດແລ້ວ. ໝົດແລ້ວ ມື້ອື່ນກ່ອນຈຶ່ງມາຊື້ມາໃຫ້ອີກເດີ. ມື້ນີ້ຊື້ມາແຈກຫຼາຍຄົນຢູ່ ກິນນຳກັນເດີ. ເອົາ ໃຫ້ນ້ອງກິນ ໃຫ້ນ້ອງກິນ ໃຫ້ນ້ອງກິນ. ໂອ້ ຈັກນາທີແລ້ວ? 24. ຕາອີຕົນຄຳນ້ອຍ ບໍ່ມີຫຍັງກິນເທື່ອ. ເອົາເງິນໄປຊື້ຂອງກິນກິນເດີ. ມັກກິນຫຍັງຕອນນີ້? ບໍ່ຮູ້ເທື່ອ. ມັກກິນຫຍັງທີ່ສຸດ? ນ້ອງຄຳນ້ອຍມັກກິນຫຍັງທີ່ສຸດຕອນນີ້? ຂອງກິນນະ ມັກກິນຫຍັງ? ຮະ? ມັກກິນຫຍັງ? ມັກກິນຫຍັງ? ອາຫານທີ່ມັກທີ່ສຸດມັກກິນຫຍັງ? ຮະ? ມັກກິນຫຍັງ? ຫຶ? ມັກກິນຫຍັງ? ມັກກິນຫຍັງ? ອາຫານທີ່ມັກ ຮະ? ຢາກກິນເສສວນ. ເອີ ຖ້າອ້າຍນຶກຖືກເລກກ່ອນເດີ ອ້າຍຊິເຮັດໃຫ້ກິນຈັກ 10 ໝໍ້. ອັນນີ້ແມ່ນເອົາເງິນໃຫ້ຊື້ກິນຕອນແລງນີ້ເດີ. ແມ່ກິນເຂົ້າໄດ້ບໍ່? ຮະ? ໄດ້. ອ່ະ ຂອບໃຈ ຂອບໃຈ. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ອາບນ້ຳແລ້ວບໍ່ຄຳນ້ອຍ? ອາບເທື່ອ ອາບບໍ່ມື້ນີ້ນະ? ຄືບໍ່ຖາມອ້າຍເດ້? ຖາມອ້າຍເດ້. ຈື່ຊື່ອ້າຍບໍ່? ອ້າຍຊື່ຫຍັງ? ອ້າຍຫຍັງ? ເອີ ຄືບໍ່ຖາມອ້າຍເດ້? ອ້າຍນຶກອາບນ້ຳບໍ່? ຖາມອ້າຍດູ 2 ເດືອນອ້າຍຍັງບໍ່ໄດ້ອາບນ້ຳ. ໜາວ. ເຮັດຫຍັງນີ້? ຫຶ? ໄປກວນອ້າຍເຮັດຫຍັງ? ຮະ? ໄປກວນອ້າຍເຮັດຫຍັງ? ເບິ່ງແມ່ເດີ ຕົ້ມນ້ຳອຸ່ນໆໃຫ້ແມ່ກິນເດີ ບໍ່ຕ້ອງໃຫ້ແມ່ກິນນ້ຳເຢັນ ເຈັບຄໍ ໄອ ແລ້ວກໍເຈັບທ້ອງເດ້. ແມ່ບໍ່ສະບາຍ ພໍ່ຄືບໍ່ກັບບ້ານກ່ອນຊັ້ນ? ຢາບໍ່? ອັນນີ້ຢາມັນຫຍັງ? ຢາເຈັບ ເສັ້ນ. ອ້າວ ມັນບໍ່ແມ່ນໂອນີ້. ບໍ່ມີລູກຢູ່ຕອນນີ້ນະ. ຫຶ? ຕອນນີ້ຖືພາລູກຢູ່ບໍ່? ຖືພາຢູ່ບໍ່? ບໍ່ມີ ບໍ່ມີ ຍັງເລີຍ ຄືວ່າດຽວນີ້ບໍ່ຖ້າ ດຽວນີ້ມີແຕ່ຖ້າເສັ້ນ. ອໍ ຢາຖ້າເສັ້ນຕອນນັ້ນ ໂອເຄ ຊື້ເຈັບເສັ້ນ ມັກເຈັບເສັ້ນ ແລ້ວຊື້ ໂທຫາອ້າຍເຂີຍມາເບິ່ງກ່ອນ. ອໍ ເຈັບເປັນແນວນີ້ກໍຍັງໃຈເຢັນໆເນາະ. ເບິ່ງ ເອົາໄມ້ໃຫ້ອ້າຍກ່ອນ ເອົາໄມ້ ຈັບໄມ້ມາ. ອ້າຍກັບກ່ອນເດີ ເບິ່ງແມ່ເດີ ຄືອ້າຍເວົ້າຫັ້ນເດີ ຕົ້ມນ້ຳໃຫ້ແມ່ກິນ ນ້ຳອຸ່ນໆເດີ. ແມ່ຢາກກິນຫຍັງ? ແມ່ເດ້ ຊື້ຂອງກິນໃຫ້ແມ່ ແມ່ມັກກິນຫຍັງຊື້ກິນເດີ. ມື້ໜ້າອ້າຍຈຶ່ງມາຢາມອີກເດີ. ໂອ້ຍ ຕຳທ້ອງແມ່ ແມ່ເຈັບຢູ່. ຫຶ ປາດິ ເອົາຂະໜົມໃຫ້ກິນ. ອ້າຍກັບກ່ອນເດ້. ໂດຍ ດີໄວໆເດີ ເອື້ອຍເດີ. ຈ້າ ໄປ ກັບກ່ອນເດີ ປາດີເດີ ປາດາເດີ. ເວລາກັບກ່ອນ. ໂອ້ຍ ທາງນອກຍັງແຈ້ງຢູ່. ຮະ? ໂອ້ ຢູ່ໝໍ້ຫ້ອງນ້ຳ ມີກິນຫ້ອງນ້ຳນັ້ນນະ. ແປງໃໝ່ບໍ່ຫັ້ນ? ແມ່ນບໍ່? ໄປກໍ່ໃໝ່ບໍ່? ໂອ້ ເຕັມໄວ້ເນາະ ຫຼາຍຄົນໃຊ້ເນາະ. ເຖົ້າ ຄືໃຈເຢັນແທ້ ອ້າຍເຂີຍນ້ອງນະ. ເມຍບໍ່ສະບາຍ ຄືບໍ່ກັບບ້ານກໍ ແມ່ນ ມື້ນັ້ນເຮົາກັບແຕ່ກາງຄືນ. ກັບຕອນກາງຄືນ. ແມ່ນ ກັບມາຢ້ຽມຢາມຊື່ໆ. ເອົາເງິນມາໃຫ້ບໍ່? ເປັນຫຍັງຖາມຫົວໜ້າ ບອກໃຫ້ເອົາເງິນມາ ຈັກເອົາມາແລ້ວບໍ່? ຢ້ານມັນເປັນລູກ ມົດລູກຍ້ອນອີ່ຫຍັງຕ່າງໆຫັ້ນນະ. ແມ່ນ ຢູ່ ອັນນັ້ນກະເສຍແລ້ວໃດ໋. ໄປໂຮງໝໍຢູ່ວຽງຈັນກໍບໍ່ດີ ກັບມາບ້ານ. ປະໄວ້ດົນບໍ່ໄດ້ ໄປເອໂກເບິ່ງຈັ່ງໃດ. ວ່າຊິພາໄປໂຮງໝໍນີ້. ຕອນນັ້ນ ຖາມອ້າຍເຂີຍເບິ່ງ. ຄຳນ້ອຍກໍເວົ້າພາສາລາວກໍເກັ່ງຢູ່ພີ່ນ້ອງເນາະ ເພາະວ່າພໍ່ກໍເປັນຊົນເຜົ່າອາຄາເນາະ. ແລກໆກໍມາເວົ້າແຕ່ພາສາລາວເນາະ. ມັກເວົ້າພາສາລາວນຳລູກຫັ້ນນະ. ຄຳນ້ອຍກໍເລີຍເວົ້າພາສາລາວກໍໄດ້ຢູ່ ເກັ່ງຢູ່ເນາະ. ຖ້າເປັນລູກອັນຄົນມົ້ງໝົດນີ້ ພໍ່ກໍເປັນມົ້ງ ແມ່ກໍເປັນມົ້ງນີ້ ເວົ້າບໍ່ໄດ້ເນາະ ສ່ຳນີ້ເນາະ. ຂະໜາດຜູ້ໃຫຍ່ກໍຍັງເວົ້າບໍ່ໄດ້. ໂອເຄເນາະ ມືດຄ່ຳແລ້ວພີ່ນ້ອງເນາະ ດຽວບ່າວນຶກກັບບ້ານກ່ອນເນາະ. ເດີ ນ້ອງຫຼ້າເດີ ກັບກ່ອນເນາະ. ມື້ນີ້ກໍມາຫານ້ອງຫຼ້າ ອັບເດດຫ້ອງນ້ຳນ້ອງຫຼ້າ ແລ້ວກໍມາຢາມຄຳນ້ອຍເດ້ເນາະ ກໍເປັນຫຼານຂອງນ້ອງຫຼ້າເນາະ. ເອື້ອຍຜູ້ເຈັບຢູ່ຫັ້ນກໍເປັນເອື້ອຍຂອງນ້ອງຫຼ້າຜູ້ທີສອງແມ່ນບໍ່? ແມ່ນ ຜູ້ທີສອງເນາະ. ໂອເຄພີ່ນ້ອງເນາະ ເປັນຕາອີ່ຕົນແຮງເນາະ. ອັນນີ້ຄືໝ່ອງພັກໝ່ອງອາໄສເນາະ ເຮືອນຂອງນ້ອງຄຳນ້ອຍ. ຄຳນ້ອຍເປັນຄົນຂະຫຍັນຢູ່ ໝັ່ນຢູ່ເນາະ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວພົບກັນໃນຄລິບຕໍ່ໄປ. ບາຍບາຍ ບາຍ.